ຳລັບການສືບຫູກແມ່ນ ເຮົາຈະເບິ່ງຈາກຫູເຟືອງເນາະ ມັນຈະມີສອງເສັ້ນນຳກັນ ເຮົາກໍຈະເອົາອອກມາ ເຮົາກໍຈະເບິ່ງທາງເທິງ ທາງເທິງກໍຈະເປັນໂຄ້ງອອກມາ ເຮົາກໍຈະມາຕໍ່ໃສ່ກັນ. ຕໍ່ໃສ່ເສັ້ນໃດກໍໄດ້ເນາະ ເພາະວ່າມັນເປັນຄູ່ກັນ. ຕູດມັນນີ້ເນາະ ຕ້ອງຂອດອອກມາໃຫ້ເງືອນມັນອອກມາໝົດ ຖ້າວ່າບໍ່ຊັ້ນລະ ມັນຊິດຶງຍາກ ເວລາເຮົາດຶງແລ້ວມັນໄປທາງເຟືອງ. ແລ້ວ ແລ້ວ ແລ້ວກໍຈະເປັນປະມານນີ້ເນາະ. ຕໍ່ໄປເຮົາຈະມາເຮັດເປັນເຄືອເລີຍເນາະ. ຫຼັງຈາກສືບແລ້ວ ເຮົາກໍຊິໄດ້ປະມານນີ້ເນາະ. ເງືອນທີ່ວ່າເຮົາຕໍ່ຈະດຶງອອກມາ ໃຫ້ມັນມາຢູ່ທາງລຸ່ມ ກໍຈະໄດ້ເປັນປະມານນີ້ ແລ້ວກໍຈະເອົາໄມ້ຂັດໃສ່ ຫຼັງຈາກນັ້ນເຮົາກໍຊິຕຳເນາະ. ຫຼັງຈາກລວງໄດ້ແບບນີ້ເນາະ ເຮົາກໍຊິມາຂີດ. ອັນນີ້ຄືແສງມັນ ອັນນີ້ຄືໄມ້ຂີດ. ນ້ອຍບໍ່? ນ້ອຍ. ສຳລັບການຂີດເນາະ ເຮົາກໍຈະເບິ່ງຕາມນີ້ເນາະ ວ່າມັນຂຶ້ນເທົ່າໃດ ລົງເທົ່າໃດ ຕາມຕົວນີ້. ແລ້ວເຮົາກໍຈະມາຂີດໃສ່ຕົວນີ້ ເຊິ່ງຕອນນີ້ໄດ້ສອງດິ້ວແລ້ວ. ເຮົາຈະໄປຕໍ່ດິ້ວທີສາມກັນເລີຍ. ສຳລັບການເກັບເຂົ້າເນາະ ເຮົາທຳອິດເຮົາຈະເຮັດຈັ່ງຊີ້ເນາະ ເຮັດໃຫ້ມັນເປັນເຈີດໆ ເຮົາກໍຈະມາວາງໄວ້ບ່ອນໃກ້ໆກັບໄມ້ລາບ ວາງໃກ້ກັບໄມ້ລາບ ແລ້ວເຮົາກໍຈະເບິ່ງຕາມເສັ້ນຝ້າຍເນາະ ເພາະວ່າມັນຈະເປັນຫວ່າງ ເປັນຫວ່າງ ຫວ່າງເທົ່າໃດເຮົາກໍຈະເອົາຂຶ້ນສ່ຳນັ້ນ. ເຮົາຈະເບິ່ງຕາມຫວ່າງ ຕາມຫວ່າງມັນຈະມີຫວ່າງ ມີຫວ່າງ ຖ້າມັນມີສອງເສັ້ນ ເຮົາກໍຕ້ອງເອົາໄປສອງເສັ້ນ ຖ້າມີເສັ້ນດຽວກໍຕ້ອງອອກເສັ້ນດຽວ. ຫຼັງຈາກໄດ້ຕາມທີ່ວ່າເຮົາກະໄວ້ເນາະ ບໍ່ໃຫ້ມັນໃຫຍ່ ແລ້ວກໍບໍ່ໃຫ້ນ້ອຍເກີນໄປ ເຮົາກໍຈະເອົາເສັ້ນຝ້າຍທີ່ເຮົາເຮັດຈັ່ງຊີ້ໄວ້ເນາະ ມາແຍ່ໃສ່ນີ້ ເຮົາກໍຈະດຶງ ດຶງໃຫ້ມັນແກ່ນໆເນາະ ຖ້າວ່າດຶງບໍ່ແກ່ນມັນກໍອາດຈະຫຼຸດໄດ້. ຫຼັງຈາກນັ້ນເນາະ ເອົາອອກມາ ເອົາອອກມາແບບນີ້ແລ້ວ ຂອດໃສ່ສອງນິ້ວນີ້ ເຮົາກໍຈະຄ່ອຍໆດຶງ ດຶງໃຫ້ມັນສະເໝີ ຖ້າວ່າດຶງບໍ່ສະເໝີ ທາງລຸ່ມມັນຈະບໍ່ພຽງກັນ ປະມານນີ້ເນາະ. ຫຼາຍໆຄົນອາດຈະງົງວ່າແມ່ນຫວ່າງອີ່ຫຍັງ ແບບຂຶ້ນສອງ ຂຶ້ນສາມ ຂຶ້ນໜຶ່ງຫັ້ນນະ ມັນຈະເປັນແບບນີ້ເນາະ ເຮົາຈະເອົາໄປເທື່ອລະອັນແບບນີ້ ແບບນີ້ ແບບນີ້ ຖ້າວ່າເອົາໄປສອງອັນພ້ອມກັນແບບນີ້ ມັນກໍຈະແບບຕຳບໍ່ໄດ້ ມັນຈະຂີນ ເຂົາເຈົ້າເອີ້ນວ່າມັນຂີນ ກໍຄືແບບນີ້ເນາະ. ຖ້າຫາກວ່າບ່ອນມັນຫ່າງໆ ມັນກໍຈະເປັນປະມານນີ້ ນີ້ ເພື່ອຜູ້ທີ່ບໍ່ເຫັນເນາະ ປະມານນີ້ ເຮົາຈະເກັບເອົາເທື່ອລະອັນ ເທື່ອລະອັນ. ນີ້ກໍຄືສຳເລັດຮຽບຮ້ອຍແລ້ວເນາະ ເບິ່ງຈາກທີ່ເກັບມາ 40 ດິ້ວເນາະ ກະຖືວ່າເປັນຈຳນວນຫຼາຍ. ດຽວ ອັນນີ້ຄືເກັບເຂົ້າແລ້ວໆ ມີແຕ່ຕຳເລີຍ. ເຮົາກໍຊິມາ ຫຼັງຈາກທີ່ໄມ້ລາບແລ້ວ ເຮົາກໍຊິມາເກາະ ເກາະກໍຈະເປັນຫວ່າງ ເປັນຫວ່າງຕາມດອກ ແລະ ຕາມລາຍທີ່ວ່າເຮົາຂີດມາ. ຫຼັງຈາກນັ້ນເຮົາກໍຊິມາລວງ ຢຽບໄມ້ ມັນຈະມີໄມ້ສອງອັນຢູ່ທາງລຸ່ມ ເຮົາຢຽບດ້ານໃດ ເຮົາກໍລ່ວງດ້ານນັ້ນ ເຮົາກໍລ່ວງດ້ານໃດ ກໍຢຽບດ້ານນັ້ນ.